ອຍຕັດສາມທ່ອນເນາະ. ອັນນີ້ຈະເປັນໝາກພີ່ນ້ອງເນາະ ອັນນີ້ຈະເປັນໝາກກ້ວຍ ບ່າວຄອນຊິບົ່ມເນາະ ເອົາໄວ້ກິນພີ່ນ້ອງ ເອົາໄວ້ກິນເດີພີ່ນ້ອງເດີ ເຫັນບໍ່? ຫຼັງຈາກນີ້ເນາະ ບ່າວຄອນຊິຫາມໄປຫາລົດພຸ້ນພີ່ນ້ອງ ເຫັນບໍ່? ລົດບ່າວຄອນຖ້າຢູ່ທາງນັ້ນພີ່ນ້ອງ ໄປ ຕາມມາເລີຍພີ່ນ້ອງ. ອ້າວ ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ແລະ ຕ່າງປະເທດເນາະ. ຕອນນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນສາຍປັນຍາອີກແລ້ວພີ່ນ້ອງ ບໍ່ມີຫຍັງເນາະພີ່ນ້ອງເນາະ ເພາະວ່າຕອນນີ້ບ່າວຄອນຊິໄປຕັດຕົ້ນກ້ວຍພີ່ນ້ອງ ຕົ້ນກ້ວຍເກືອໝູເນາະພີ່ນ້ອງເນາະ. ເພາະວ່າບ່າວຄອນໄປຕັດຢູ່ສວນອ້າຍພີ່ນ້ອງ ເຫັນບໍ່? ຂໍຕົ້ນກ້ວຍເພິ່ນເນາະພີ່ນ້ອງເນາະ ເພາະວ່າຕົ້ນກ້ວຍບ່າວຄອນຢູ່ສວນບ່າວຄອນ ເພາະວ່າເບິດແລ້ວພີ່ນ້ອງ. ດຽວຕອນນີ້ບ່າວຄອນໄປຂໍແລ້ວນຳອ້າຍເນາະພີ່ນ້ອງເນາະ ຕອນນີ້ບ່າວຄອນຊິໄປຕັດເລີຍພີ່ນ້ອງ ໄປຕາມມາເລີຍພີ່ນ້ອງ ເພາະວ່າຕັດຕົ້ນກ້ວຍພີ່ນ້ອງ ຫຼັງຈາກນັ້ນຮອດເຮືອນຈັກໜ້ອຍບ່າວຄອນຊິບົດອີກ ເພາະວ່າໃຫ້ທ່ານຜູ້ຊົມໄດ້ເບິ່ງອີກພີ່ນ້ອງເນາະ. ບົດເນາະ ຫຼັງຈາກບົດແລ້ວເກືອໝູເອົາໄປບົ່ມເນາະພີ່ນ້ອງເນາະ. ເອົາ ໄປຕາມກັນເລີຍພີ່ນ້ອງ. ບັນຍາກາດຕອນແລງພີ່ນ້ອງ ຮ້ອນ ເຫັນບໍ່? ຕາເວັນນີ້ຮ້ອນເລີຍພີ່ນ້ອງ ເຫັນບໍ່? ເອົາ ຕອນນີ້ກໍບ່າວຄອນເລີ່ມຕັດແລ້ວພີ່ນ້ອງເນາະ ຕົ້ນກ້ວຍພີ່ນ້ອງ. ເພາະວ່າບ່າວຄອນຊິເຮັດສາມທ່ອນພີ່ນ້ອງ ເພາະວ່າບ່າວຄອນແກ່ຢູ່ລົດພີ່ນ້ອງ ມັດໃສ່ລົດພີ່ນ້ອງ. ບ່າວຄອນຕັດສາມທ່ອນເນາະ. ອັນນີ້ຈະເປັນໝາກເນາະ ອັນນີ້ຈະເປັນໝາກກ້ວຍ ບ່າວຄອນຊິບົ່ມເນາະ ເອົາໄວ້ກິນພີ່ນ້ອງ ເອົາໄວ້ກິນເດີພີ່ນ້ອງເດີ ເຫັນບໍ່? ຕອນນີ້ບ່າວຄອນຊິໄປຕັດອີກຕົ້ນໜຶ່ງເນາະ. ອນນີ້ກໍໄດ້ແລ້ວພີ່ນ້ອງ ທັງໝົດເປັນຫ້າທ່ອນເນາະພີ່ນ້ອງເນາະ. ກ່ອນຊິຕັດມັນຍັງ ຫຼັງຈາກນັ້ນມາກ່ອນແກະຢູ່ລົດເນາະ. ເພາະວ່າບ່າວຄອນຊິມັດໃສ່ກັນເລີຍຈັ່ງໃດເນາະ. ນີ້ ຫ້າທ່ອນໄດ້ແລ້ວ. ຫຼັງຈາກນີ້ເນາະ ບ່າວຄອນຊິຫາມໄປຫາລົດພຸ້ນພີ່ນ້ອງ ເຫັນບໍ່? ລົດບ່າວຄອນຖ້າທາງນັ້ນພີ່ນ້ອງ ໄປ ຕາມມາເລີຍພີ່ນ້ອງ. ອັນນີ້ທ່ອນທີສອງພີ່ນ້ອງເນາະ ທີສາມ ບ່າວຄອນໄປເລີຍ ທີສີ່ເນາະພີ່ນ້ອງເນາະ. ທ່ອນທີຫ້ານີ້ພີ່ນ້ອງ ທ່ອນທີຫ້າເດີພີ່ນ້ອງ ແລ້ວກໍບ່າວຄອນຊິໄປຕົ້ນກ້ວຍເລີຍພີ່ນ້ອງ. ທາງນີ້ແມ່ນບ່າວຄອນຊິມັດໃສ່ຢູ່ລົດນະເນາະ ເພາະວ່າບ່າວຄອນຊິມັດຕົ້ນກ້ວຍພີ່ນ້ອງ ໃສ່ຢູ່ລົດພີ່ນ້ອງ. ເຫັນບໍ່ ມີໝາກກ້ວຍມີຫຍັງ ເຫັນບໍ່ ລົດບ່າວຄອນພີ່ນ້ອງ. ນີ້ກໍບ່າວຄອນຊິມັດຢູ່ລົດເນາະ. ບ່າວຄອນໃສ່ໂຕໃຫຍ່ກ່ອນພີ່ນ້ອງ ເຫັນບໍ່ ຕົ້ນໃຫຍ່ກ່ອນ. ອຶບ ອຶບ. ແລ້ວສອງອັນບ່າວຄອນໃສ່ທາງໜ້າເນາະ. ບ່າວຄອນໃສ່ທາງໜ້ານີ້ ໂຕນີ້ພີ່ນ້ອງ ໂຕມັນນ້ອຍພີ່ນ້ອງ. ເນາະ ຖືວ່າປິດຄລິບກ່ອນຊະພີ່ນ້ອງເນາະ. ຖືວ່າຄລິບນີ້ຈົບພຽງເທົ່ານີ້ພີ່ນ້ອງ ເພາະວ່າເບິ່ງແລ້ວຢ່າລືມກົດໄລກົດແຊນຳພີ່ນ້ອງເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ເພາະວ່າບ່າວຄອນຊິກັບອີກພີ່ນ້ອງເນາະ ກັບເຮືອນພີ່ນ້ອງ ກັບເຮືອນ ຮອດເຮືອນແລ້ວບ່າວຄອນປັ່ນຈັ່ງໃດ ຖືວ່າປິດຄລິບສ່ຳນີ້ພີ່ນ້ອງ. ດຽວຄລິບໜ້າເນາະ ບ່າວຄອນຊິຖ່າຍໃໝ່ວິທີປັ່ນເນາະ ບ່າວຄອນເອົາຫຍັງປັ່ນເນາະພີ່ນ້ອງເນາະ. ຫຼັງຈາກຮອດເຮືອນບ່າວຄອນແລ້ວ ເອົາ ບ່າວຄອນເນາະ ບ່າວຄອນເມືອກ່ອນພີ່ນ້ອງ ບາຍບາຍ.